ສະບາຍດີເນາະ, ຂ້າພະເຈົ້າ ສຸລິໂຍ ວົງດາລາ, ມື້ນີ້ຈະມາສາທິດວິທີການເຕີມເງິນໃຫ້ກັບ Apple ID ຂອງທ່ານ ຫຼືວ່າເພື່ອໃຊ້ສຳລັບດາວໂຫຼດເກມ ຫຼືວ່າຊື້ເຄື່ອງໃນເກມ ຫຼືວ່າເຕີມເງິນເພື່ອຊື້ແອັບຫຍັງຕ່າງໆເນາະ. ແຕ່ກະເຫັນຫຼາຍໆເວັບ ຫຼືວ່າເວັບຂອງໄທແດ່ ຂອງລາວແດ່ ກະຂຽນບົດຄວາມກັນອອກມາກະຍາວເນາະ, ແລ້ວກະບາງເທື່ອຫຼາຍໆຄົນໄປເຮັດແລ້ວກະມີບັນຫາ, ກະເລີຍຢາກມາແນະນຳວິທີທີ່ຂ້າພະເຈົ້າໃຊ້ແລ້ວບໍ່ມີບັນຫາ ແລ້ວກະໃຊ້ໄດ້ຕະຫຼອດເນາະ, ກະຄືການເຕີມຜ່ານໂປຣແກຣມ iTunes ນີ້ເນາະ. ກະຄືໂປຣແກຣມ iTunes ນີ້ກະຄືຫຼາຍໆຄົນກະຄວນຈະມີເນາະ ໃນໂຕເຄື່ອງ ຖ້າເປັນຄົນທີ່ໃຊ້ iPhone ເນາະ, ເພາະວ່າມັນໃຊ້ສຳລັບອັບໂຫຼດເພງອີ່ຫຍັງຕ່າງໆ ເຂົ້າກັບ iPhone ເຮົາເນາະ ຫຼືວ່າ iPad. ແຕ່ມື້ນີ້ກະຄືໂປຣແກຣມໂຕນີ້ເນາະ, ມື້ນີ້ກະຄືມັນໃຫ້ດາວໂຫຼດຟຣີຢູ່ແລ້ວເນາະ, ຄື Apple ໃຫ້ດາວໂຫຼດຟຣີມາຕັ້ງແຕ່ໃດແລ້ວເນາະ, ກະຄືກ່ອນໜ້ານີ້ ກ່ອນໜ້າ ຫຼືວ່າຕໍ່ໄປນີ້ມັນກະຍັງຈະຟຣີຢູ່ເນາະ. ກະຄືສາມາດເຂົ້າໄປດາວໂຫຼດໄດ້ທີ່ apple.com ເນາະ /iTunes ແລ້ວກະດາວໂຫຼດເລີຍເນາະ. ເຊິ່ງຂ້າພະເຈົ້າດາວໂຫຼດອອກມາແລ້ວ ກະຄືຈະໄປທີ່ໂປຣແກຣມນີ້ເລີຍເນາະ, ແລ້ວກະກົດທີ່ sign in ບ່ອນນີ້ເນາະ, ແລ້ວມັນກະຈະມີ pop up ຂຶ້ນມາແບບນີ້ວ່າໃຫ້ເຮົາ sign in ເນາະ. ຫຼັງຈາກນັ້ນເຮົາກະກົດ sign in ໃສ່ອີເມວລະຫັດຂອງເຮົາ ຂອງ Apple ID ຂອງເຮົາເຂົ້າໄປເນາະ. ໂອເຄ ຫຼັງຈາກ sign in ເຂົ້າມາແລ້ວເນາະ, ບາງຄົນອາດຈະບໍ່ ມັນຈະບອກໃຫ້ເຮົາ verify ຫຍັງຈັກຢ່າງເນາະ, ເຮົາກະອາດຈະກົດໂອເຄກະໄດ້ ໜ້າຈະບໍ່ມີບັນຫາ. ແຕ່ວ່າຂັ້ນຕອນນັ້ນບໍ່ແມ່ນເລື່ອງໃຫຍ່ເນາະ, ກະຄືຂັ້ນຕອນທີ່ເຮົາຕ້ອງເຮັດກະຄືກົດເຂົ້າມາທີ່ບ່ອນນີ້ເນາະ, ແລ້ວເຂົ້າໄປທີ່ account info ເນາະ, ແລ້ວກະໃສ່ລະຫັດຂອງເຮົາເຂົ້າໄປ, ລະຫັດຂອງເຮົາເນາະ ເພື່ອເບິ່ງບັນຊີເນາະ. ເພື່ອມາອັບເດດບັນຊີຂອງເຮົາກ່ອນ ກ່ອນທີ່ເຮົາຈະສາມາດເຕີມເງິນໄດ້ເນາະ. ເພາະວ່າຖ້າເຮົານຳໃຊ້ບັດຂອງ Apple ເພື່ອມາເຕີມເງິນເນາະ, ຖ້າເຮົາໃສ່ວ່າເປັນປະເທດລາວເນາະ, ມັນກະຈະບໍ່ສາມາດເຕີມໄດ້ ເພາະວ່າບັດຈະສາມາດໃຊ້ໄດ້ສະເພາະໃນອາເມລິກາຢ່າງດຽວ ເທົ່າທີ່ຂ້າພະເຈົ້າຮູ້ມາ. ແຕ່ບາງປະເທດອາດຈະໄດ້, ແຕ່ຕາມທີ່ເບິ່ງຈາກຫຼັງບັດແລ້ວມັນບອກວ່າອາເມລິກາຢ່າງດຽວເນາະ. ອາດຈະສັງເກດເຫັນວ່າຫຼັງຈາກທີ່ເຮົາ log in ເຂົ້າມາເນາະ, ມັນກະຈະເປັນຈັ່ງຊີ້ເນາະ. ໜ້າທີ່ຂອງເຮົາກະຄືໄປປ່ຽນແປງໂຕ billing address ເນາະ, ໂດຍການເຂົ້າໄປທີ່ edit ເນາະ, ຕ້ອງໄປປ່ຽນທີ່ຢູ່ເນາະ. ເຊິ່ງທ່ານສາມາດໃສ່ທີ່ຢູ່ຕາມຂ້າພະເຈົ້າກະໄດ້ເນາະ, ເພາະວ່າເປັນທີ່ຢູ່ຂອງອາເມລິກາເນາະ. ກະຄືລະຫັດ postcode ກະໃສ່ກະ 8031 ເນາະ, ເມືອງ ໃສ່ຕາມນີ້ເນາະ, ແລ້ວກະກົດ done ເນາະ. ຫຼັງຈາກນັ້ນເຂົ້າມາທີ່ປ່ຽນປະເທດເນາະ ຫຼືວ່າປ່ຽນ region, ອັນນີ້ມັນສຳຄັນຫຼາຍ, ເຮົາຕ້ອງປ່ຽນໄປເປັນປະເທດອາເມລິກາເນາະ. ຕ້ອງໃສ່ United States ເນາະ, ອາດຈະຢູ່ເທິງໆສຸດເນາະ, ແມ່ນລະ United States ເນາະ. ຫຼັງຈາກນັ້ນກະກົດ change ເນາະ, ມັນກະຈະມີບາງຢ່າງປ່ຽນໄປເນາະ. ຈະເປັນໜ້າແຈ້ງເຕືອນແບບຊີ້ເນາະ ເພື່ອໃຫ້ເຮົາຢືນຢັນວ່າເຮົາຈະປ່ຽນ App Store ຂອງເຮົາໄປເປັນຂອງອາເມລິກາເນາະ, ບໍ່ແມ່ນຂອງປະເທດລາວ, ເພື່ອທີ່ຈະສາມາດນຳໃຊ້ການເຕີມເງິນນັ້ນໄດ້ເນາະ. ກົດ continue ເນາະ, ແລ້ວກະອ່ານ, ອັນນີ້ກະຄືຈະບໍ່ມີໃຜອ່ານເນາະ. ກຳລັງໂຫຼດຢູ່ເນາະ, ຮູ້ສຶກວ່າເນັດຈະຊ້າໜ້ອຍໜຶ່ງມື້ນີ້. ກະຄືຫຼັງຈາກທີ່ເຮົາປ່ຽນໜ້າຮ້ານໄປເປັນອາເມລິກາແລ້ວເນາະ, ມັນກະຈະໃຫ້ເຮົາ ເຮັດຈັ່ງໃດ? ປຸ່ມຫາຍ, ລອງແບບໃໝ່. ເຮັດຈັກຊ້າໜ້ອຍໜຶ່ງເນາະ ລອງໃໝ່ອີກຄັ້ງເນາະ ໃສ່ລະຫັດໃໝ່. ລອງມາທວນຄືນໃໝ່ເນາະ ອາດຈະມີບັນຫາຈັ່ງຊີ້ເນາະ ເຮົາກໍກົດໂອເຄໄປຕະຫຼອດເລີຍ. ຫຼັງຈາກນັ້ນເຮົາກໍເຂົ້າມາທີ່ Account Info ເນາະ ແລ້ວກໍໃສ່ລະຫັດ ມັນອາດຈະຖາມລະຫັດອີກເທື່ອໜຶ່ງເພື່ອການຢືນຢັນຄວາມປອດໄພເນາະ. ກົດ View Account ເນາະ. ຫຼັງຈາກນັ້ນມາ ເຮົາມາປ່ຽນປະເທດອີກເທື່ອໜຶ່ງເນາະ ປ່ຽນໄປເປັນອາເມລິກາ United States ເນາະ ກົດປ່ຽນເນາະ ກົດ Continue ເນາະ. ເຫັນບໍ່ ມັນຈະມີປຸ່ມຕົວນີ້ອອກມາ ຫວ່າງກີ້ນີ້ມັນບໍ່ອອກມາເນາະ ອາດຈະເປັນຍ້ອນບັນຫາອິນເຕີເນັດຢາກຊ້າໜ້ອຍໜຶ່ງ. ກະຫຼັງຈາກນັ້ນກະກົດເຊັກເອົາບ່ອນນີ້ເນາະ ເລືອກເອົາ ແລ້ວກະກົດ Agree ເນາະ. ຫຼັງຈາກນັ້ນມັນກະຈະຖາມໃຫ້ເຮົາໃສ່ເລກບັດອີ່ຫຍັງຕ່າງໆເນາະ ເຮົາບໍ່ສາມາດໃສ່ຕົວນີ້ໄດ້ເນາະ ເພາະເຮົາບໍ່ມີບັດຈຳນວນນີ້. ແຕ່ວ່າບາງຄົນອາດຈະວ່າ ເອົ້າ ແລ້ວເຮົາຊິໃສ່ຫຍັງ ເຮົາບໍ່ໃສ່. ຖ້າເຮົາຈະມາຂັ້ນຕອນນີ້ນະ ໜຶ່ງ ສິ່ງທີ່ເຮົາຕ້ອງມີຄືລະຫັດບັດທີ່ເຮົາຈະເຕີມເນາະ. ຫຼັງຈາກນັ້ນ ຂ້າພະເຈົ້າມີລະຫັດບັດແລ້ວຢູ່ບ່ອນນີ້ເນາະ ກໍຄືເຂົ້າມານີ້ເນາະ ເຮົາກໍສາມາດຂ້າມພວກນີ້ໄດ້ເລີຍ. ແຕ່ວ່າຖ້າເຮົາບໍ່ມີລະຫັດບັດຕົວນີ້ເນາະ ເຮົາຈະບໍ່ສາມາດຂ້າມໄດ້ເນາະ. ເຊິ່ງລະຫັດບັດຕົວນີ້ສາມາດຊື້ໄດ້ຈາກຮ້ານ Gatsby.la ເນາະ ສະກົດ Gatsby ເນາະ .la ເນາະ ຫຼືວ່າ www. ເນາະ ເຂົ້າໄປທີ່ເວັບນີ້ເລີຍ ຫຼືວ່າເຂົ້າໄປທີ່ໜ້າເວັບເພຈເພິ່ນໃນເຟສບຸກ ກໍສາມາດສັ່ງຊື້ຈາກເພິ່ນໄດ້ເນາະ. ຈະໄດ້ລະຫັດແບບຊີ້ມາ ເຮົາກໍໃສ່ລະຫັດລົງໄປເນາະ. ຫຼັງຈາກນັ້ນເຮົາກໍມາປ່ຽນບ່ອນນີ້ເນາະ ກໍຄືເບີໂທເຮົາກໍຕ້ອງປ່ຽນ ກໍຕ້ອງເປັນ ໃສ່ຕາມນີ້ໄດ້ເນາະ ເບີໂທອີ່ຫຍັງທຸກຢ່າງໃສ່ຕາມນີ້ໄດ້ ທຸກຢ່າງເນາະ ຕ້ອງໃສ່ຕາມນີ້ ຍົກເວັ້ນຊື່ນີ້ສາມາດເປັນຊື່ຂອງທ່ານເອງ ແຕ່ວ່າແຖວນີ້ ແຖວນີ້ ນີ້ ກໍຕ້ອງເປັນຕາມນີ້ເລີຍ ທຸກຢ່າງເນາະ ເພາະວ່າມັນເປັນທີ່ຢູ່ຂອງຕ່າງປະເທດເນາະ ແລ້ວກໍເບີໂທຕ່າງປະເທດ. ຫຼັງຈາກນັ້ນແລ້ວກໍກົດ Continue ເນາະ. ຈະສັງເກດວ່າເຮົາບໍ່ໄດ້ໃສ່ຂໍ້ມູນບັດເຄຣດິດຫຍັງເລີຍເນາະ ເຮົາກໍກົດ Continue ເນາະ. ກໍຈະສັງເກດເຫັນວ່າ Your Apple ID is now ready to use with iTunes Store ເນາະ ສະແດງວ່າເຮົາບໍ່ໄດ້ໃສ່ບັດເຄຣດິດອີ່ຫຍັງເລີຍເນາະ. ເຮົາກໍກົດ Start Shopping ເລີຍເນາະ. ຫຼັງຈາກທີ່ເຮົາໃສ່ລະຫັດອີ່ຫຍັງທຸກຢ່າງເຂົ້າໄປແລ້ວ ແຕ່ວ່າບັນຫາຄືລະຫັດທີ່ເຮົາໃສ່ເຂົ້າໄປເນາະ ມັນຈະເປັນ Pre Redeem ກໍຄືມັນເພື່ອເຊັກວ່າເປັນລະຫັດທີ່ຖືກຕ້ອງ ແຕ່ວ່າມັນຍັງບໍ່ທັນໄດ້ຖືກ Redeem ເນາະ. ຂັ້ນຕອນຕໍ່ໄປຂອງເຮົາກໍຄືເອົາລະຫັດທີ່ເຮົາໃສ່ລົງໄປເມື່ອກີ້ເນາະ ມາເພື່ອ Redeem ເອົາເງິນເຂົ້າໄປໃນລະບົບເນາະ. ອັນນີ້ແມ່ນລະຫັດທີ່ເຮົາກັອບເຂົ້າໄປເມື່ອກີ້ນີ້ເນາະ. ເຮົາກໍກົດ Redeem ເນາະ ເພື່ອທີ່ຈະເອົາລະຫັດຕົວນັ້ນມາແປງເປັນເງິນເນາະ. ຫຼັງຈາກຂັ້ນຕອນ ກໍຄືອະທິບາຍໜ້ອຍໜຶ່ງ ກໍຄືຂັ້ນຕອນກ່ອນໜ້ານີ້ກໍຄື ຂັ້ນຕອນເອົາລະຫັດບັດເນາະ ເພື່ອໄປຢືນຢັນກັບ Apple ວ່າເປັນລະຫັດບັດທີ່ຖືກຕ້ອງເນາະ. ຫຼັງຈາກນັ້ນ Apple ຈະກວດສອບວ່າ ລະຫັດນີ້ຖືກຕ້ອງບໍ່ ຖ້າຖືກຕ້ອງແລ້ວ ອະນຸມັດໃຫ້ຜ່ານໂດຍທີ່ບໍ່ຕ້ອງໃສ່ບັດເຄຣດິດ. ຫຼັງຈາກເຮົາຜ່ານທຸກຂັ້ນຕອນເຂົ້າມາແລ້ວ ເຮົາກໍເອົາລະຫັດຕົວດັ່ງກ່າວນັ້ນ ເຮົາມາເຕີມເງິນເນາະ. ຫຼັງຈາກນັ້ນຈະສັງເກດໄດ້ວ່າຕອນນີ້ເຮົາມີເງິນຢູ່ນີ້ 50 ຫຼຽນເນາະ. ຫຼັງຈາກນັ້ນເຮົາກໍຈະເຕີມອີກ 50 ຫຼຽນ ມັນກໍຈະເປັນ 100 ເນາະ. ຕ້ອງເບິ່ງອີກເທື່ອໜຶ່ງ ກົດ Redeem ເນາະ ກໍຈະສັງເກດເຫັນວ່າ Your Apple ID has been credited with $50 ເນາະ ແລ້ວກໍ Your balance is 100 ເນາະ 100 ເນາະ ກໍຄືມີ 50 ເຕີມ 50 ກໍເປັນ 100 ເນາະ. ແລ້ວກໍຫຼັງຈາກນັ້ນກໍກົດ Done ເນາະ ແລ້ວກໍເຮົາກໍສາມາດໄປຊື້ແອັບ ຫຼືວ່າໄປຊື້ເພງ ຊື້ໜັງ ຊື້ທຸກຢ່າງເນາະ ໃນຮ້ານ Apple Store ເນາະ. ພຽງເທົ່ານີ້ກໍທ່ານກໍຈະສາມາດເຕີມເງິນໄດ້ແລ້ວເນາະ. ກໍຢ່າລືມສຳລັບໃຜທີ່ຢາກໄດ້ບັດເຕີມເງິນຂອງ Apple ເນາະ ມີຕັ້ງແຕ່ 10 ຫຼຽນໄປຈົນເຖິງ 100 ໄປຈົນເຖິງ ຖ້າຢາກໄດ້ 500 ຫຼຽນກໍຊື້ 100 ຫ້າບັດເນາະ. ຖ້າຢາກໄດ້ 50 ຫຼຽນ ແຕ່ວ່າຢາກເຕີມເທື່ອລະໜ້ອຍກໍຊື້ບັດລະ 10 ຫຼຽນ ແຕ່ວ່າຊື້ຫ້າບັດກໍໄດ້ເນາະ. ຊື້ຈາກເວັບ Gatzilla ເນາະ ຄືເວັບເພິ່ນ Gatzilla ເນາະ. ກໍຢ່າລືມລອງເຂົ້າໄປຕິດຕໍ່ຫາເພິ່ນເນາະ. ເພິ່ນຈະເປັນ ຮູ້ສຶກວ່າຈະເປັນບ່ອນດຽວທີ່ຂາຍໄວ ຂາຍງ່າຍ ແລ້ວກະເອົາລະຫັດໃຫ້ທ່ານພາຍໃນ 15 ນາທີເນາະ. ກະມີແຕ່ວ່າທ່ານໂອນເງິນເຂົ້າໄປຫາບັນຊີຂອງເພິ່ນ ແລ້ວກະເພິ່ນກະຈະໂອນເງິນໃຫ້ເນາະ. ແລ້ວກະເພິ່ນມີທັງ Windows ເນາະ ກະຈະມີຢູ່ນີ້ເນາະ ມີທັງ PlayStation Xbox Steam ອີ່ຫຍັງທຸກຢ່າງເນາະ. ເພິ່ນມີບັດເຕີມເງິນຂອງເກມ ຂອງອີ່ຫຍັງທຸກຢ່າງເລີຍເນາະ ກະສາມາດຕິດຕໍ່ຫາເພິ່ນໄດ້ເນາະ. ເອົາເປັນວ່າສຳລັບວິດີໂອນີ້ກະຈົບລົງໄປ ກະຂອບໃຈທີ່ຕິດຕາມເນາະ.